ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ກໍມາພົບກັບສາວໄຂ່ແລ້ວເນາະ ຢູ່ໃນຊ່ອງລຸງແດງແດນຈຳປາ. ສາວໄຂ່ຊິພາມາກິນເຂົ້າປຸ້ນເນາະມື້ນີ້ເນາະ, ເຂົ້າປຸ້ນຫຼືວ່າຂະໜົມຈີນນັ້ນເອງເນາະ. ເຂົ້າປຸ້ນ ຂະໜົມຈີນກິນກັບນ້ຳຢາປານິນເນາະ, ນ້ຳຢາປານິນ ຫຼືວ່ານ້ຳແກງປານິນ ແລ້ວກະໃສ່ກ້ອນເລືອດນຳເນາະ, ກ້ອນເລືອດໄກ່. ເຂົ້າປຸ້ນກະຫຼາຍເຕີບຢູ່ພີ່ນ້ອງ ເຂ່ງໜຶ່ງເນາະ. ຜັກເຮົາກະຊິມີຜັກຂາ ແລ້ວກະຜັກແຂ້ງ ແລ້ວກະມີຫົວປີຊອຍເນາະ ຫັ່ນ ແລ້ວກະຜັກຊູ ຫຼືວ່າກະຫຼ່ຳປີ ແລ້ວກະບັກຖົ່ວຝັກຍາວເນາະ ແລ້ວກະສະລະແໜ່ ຫຼືວ່າຜັກກະຫໍບ້ານເຮົານັ້ນເອງ. ມາແຊບໆນຳສາວໄຂ່ເດີພີ່ນ້ອງ. ກ້ອງມັນກະຊິອັນນີ້ແຫຼະເນາະ ໂຕມັນກະນ້ອຍ ກະເລີຍບໍ່ເຫັນຜັກ. ກະຊິໃສ່ນ້ຳຢາໄປນັ້ນແຫຼະ ແຕ່ກະຊິໃສ່ຕື່ມອີກ. ເອົາສີສັນມັນກ່ອນ. ກິນນຳສາວໄຂ່ເດີພໍ່ແມ່ພີ່ນ້ອງເດີ. ກ່ອນຊິກິນກະຂອບມຸກຂອບໃຈພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບຊົມຄລິບ ທີ່ເຂົ້າມາໃຫ້ກຳລັງໃຈສາວໄຂ່ເນາະ ໜຸ່ມແດງ. ກະຂໍຂອບມຸກຂອບໃຈຫຼາຍໆ ເປັນກຳລັງໃຈແບບນີ້ຕະຫຼອດໄປເດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ກະຖ້າວ່າເພື່ອນໃໝ່ ຖ້າວ່າຜູ້ໃດທີ່ເຂົ້າມາເບິ່ງຄລິບນີ້ເນາະ ຫຼືວ່າທີ່ບໍ່ທັນໄດ້ເຄີຍເບິ່ງຄລິບສາວໄຂ່ກ່ອນໆໜ້ານີ້ເນາະ ກະຝາກກົດໄລກົດຕິດຕາມໃຫ້ສາວໄຂ່ແດ່ເດີ ເປັນກຳລັງໃຈໃຫ້ສາວໄຂ່ແດ່. ມາກິນນຳສາວໄຂ່ເດີ. ເວົ້າໄປກະເຂີນໄປພີ່ນ້ອງເອີຍ ເວົ້າຜູ້ດຽວ. ກ້ອນເລືອດ. ຕອນນີ້ຕອນແລກວ່າສາວໄຂ່ວ່າຊິໃສ່ຕີນໄກ່ນຳ ຂີ້ຄ້ານແຂະ ເລີຍໃສ່ແຕ່ກ້ອນເລືອດ. ແຊບໆ ພີ່ນ້ອງ. ໂຕນ້ອຍເນາະ ກະຊິເຫັນຈານຜັກໜ້ອຍໜຶ່ງ. ສາວໄຂ່ຊິກິນກັບຜັກຂາເນາະ ເພາະວ່າມັກຜັກຂາ. ກ້ອນເລືອດ ແຊບ ແຊບອັນນີ້ພີ່ນ້ອງ. ຫຼືວ່າແລ້ວແຕ່ຄົນມັກເນາະ. ເອົາຕື່ມອີກກ່ອນ. ມາກິນນຳສາວໄຂ່ເດີພໍ່ແມ່ພີ່ນ້ອງ ແຊບໆ ເດ້ນີ້. ບໍ່ຢາກມາຊິມສີມືສາວໄຂ່ບໍ່? ເຖິງຊິເຮັດກັບເຂົ້າບໍ່ເກັ່ງກະແຊບ ເຮັດແຊບຢູ່ເດີ. ຖ້າຢາກແຊບຫຼືວ່າບໍ່ແຊບກະລອງມາຊິມເບິ່ງວ່າຊິແຊບສ່ຳໃດ. ຖ້າບໍ່ມາຊິມກະບໍ່ຮູ້ເນາະວ່າແຊບສ່ຳໃດ. ເຂົ້າຂ້າງຕົວເອງຈັກໜ່ອຍເດີພີ່ນ້ອງ ຍ້ອງເອງ. ສຸດຍອດເດີ. ໃດບໍ່ມັກກິນເຂົ້າປຸ້ນກໍຄືຊິບໍ່ຢາກນຳສາວໄຂ່ດອກເນາະ. ແຕ່ຈຳພວກເສັ້ນນີ້ສາວໄຂ່ມັກທຸກຢ່າງ ບໍ່ວ່າເປັນເຝີ ບໍ່ວ່າເປັນອີ່ຫຍັງ ຍົກເວັ້ນຢ່າງໜຶ່ງ ຄືໝ່າມ່າ ບໍ່ມັກປານໃດ. ຖ້າເອົາມາຕຳແຊບ ກິນຢູ່ ແຕ່ຖ້າໃຫ້ກິນກັບແບບວ່າລວກແລ້ວກໍໃສ່ເຫຍື່ອມານຳຫັ້ນນະ ເອີ້ນເຫຍື່ອມັນ ບ້ານນອກເນາະ ເອີ້ນເຫຍື່ອ. ແຊບ ຈານມັນໜ້ອຍ. ໂອ້ ບໍ່ໜ້າກິນບໍ່? ເບິ່ງອາດຊິບໍ່ໜ້າກິນເນາະພີ່ນ້ອງເນາະ ແຕ່ຄັນມາໄດ້ຊິມ ອື້ຫື. ຕິດປາກອີກ. ເດີພີ່ນ້ອງເດີ ເອີ້ນຫຼາຍເທື່ອແລ້ວກໍບໍ່ມາຈັກເທື່ອເນາະ ເອີ້ນແທ້ເອີ້ນວ່າ ໄປ ແຕ່ສາວໄຂ່ເອີ້ນ ຈັ່ງໃດມາກິນນຳນີ້ນະ. ຖືສັດ ເວົ້າກໍບໍ່ຖືກ ເຖິງສີສັນມັນຊິບໍ່ໜ້າກິນ ແຕ່ມັນກໍແຊບໃດ໋. ດຽວໆ ຜູ້ໃດບໍ່ເຄີຍກິນກັບປາກາກໍລອງເບິ່ງເດີ. ສຸດຍອດ ເຕີມຜັກອີກ ເອົາບ່ວງຕົວນີ້ລະຕັກ. ລຸງແດງໄປກິນໄປແລ້ວເນາະ. ງດຽວ. ຄຶດຮອດບ້ານ ຄຶດຮອດບ້ານ ຊິເມືອກໍບໍ່ທັນພ້ອມເນາະ. ບໍ່ແມ່ນສາວໄຂ່ບໍ່ທັນພ້ອມໃດ ເງິນບໍ່ທັນພ້ອມ. ສາວໄຂ່ຫັ້ນພ້ອມແລ້ວ ຍັງເຫຼືອແຕ່ເງິນບໍ່ທັນພ້ອມນຳ. ເອົາຜັກຂ່າໃສ່. ແຊບໆ. ກໍຍັງວ່າຈະຊິປິດຄລິບໄປເນາະພີ່ນ້ອງເນາະ ບໍ່ຢາກເຮັດຄລິບຍາວປານໃດຫັ້ນນະ ຢ້ານພີ່ນ້ອງລຳຄານ ຢ້ານພີ່ນ້ອງເບິ່ງບໍ່ຈົບຄລິບໃຫ້ສາວໄຂ່ເນາະ. ກໍໄດ້ຊິເຮັດປະມານ 10 ກວ່ານາທີນິດໆເນາະ ທີ່ວ່າມີແຕ່ກິນບໍ່ເວົ້າ ບໍ່ແມ່ນໄດ້ສາວໄຂ່ບໍ່ມີຄຳເວົ້າເນາະ ເວົ້າບໍ່ເກັ່ງຫັ້ນນະພີ່ນ້ອງ ກໍໄດ້ ມັນຈະກິນເນາະ. ເຂົ້າຫຼັງແນ່ ຜັກຂ່ານີ້ ຫຼືວ່າຊະອົມ ຖ້າຜູ້ໃດບໍ່ມັກກໍຊິບໍ່ເໝັນເນາະ. ແຊບ ຄືກັບຕຳບັກຫຸ່ງແຮງແຊບ ຜັກຂ່າ ຊະອົມ. ຄລິບນີ້ກໍຊິພໍສ່ຳນີ້ກ່ອນເນາະພີ່ນ້ອງເນາະ ຈົບຄລິບໄວ້ສ່ຳນີ້ກ່ອນ ພໍ້ກັນຄລິບໜ້າເດີພີ່ນ້ອງ. ກະຜູ້ໃດມັກ ຫຼືກໍວ່າ ອັນນັ້ນເນາະ ເປັນຝາກເປັນກຳລັງໃຈໃຫ້ສາວໄຂ່ແດ່ເດີ ຝາກກົດໄລ້ກົດຕິດຕາມສາວໄຂ່ແດ່. ກະຂອບມົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງໝົດທຸກຄົນ. ສະບາຍດີ ບາຍບາຍ.